ແກະເບິ່ງກ່ອນ ໄປເຂົ້າຫ້ອງນ້ຳ ເດ້ ຍິ້ມເປີຍຢູ່. ເອີ ອອກມາແລ້ວພຸ້ນ. ໂອ້ ໂອ້ ນອນເນາະ. ໂອ້ ຍອມແຕ່ເຖົ້າເອີຍ. ເອົ້າ ມາແລ້ວບໍ່ນັ້ນກະ ຕົກໃຈເດ້. ໃຜ ສຽງໃຜຢູ່ນັ້ນ? ຮຸບເຟືອງມາແດ່ ເຜົາຕູບນີ້. ຈຸດບໍ່? ເອີ ເປັນຈັ່ງໃດ ຍັງຈັກແສນເງິນ? ເຈົ້າໃຫ້ບໍ່? ເອີ ຍັງ 4 ແສນ. ຍັງ 4 ແສນ. ໄປຊື້ຫຍັງແສນໜຶ່ງນີ້? ເອົາ ຊື້ເຂົ້າປຽກກິນ. ເອີ ແມ່ນບໍ່? ຊື້ເຂົ້າປຽກ ຖ້ວຍເທົ່າໃດເຂົ້າປຽກ? ຖ້ວຍ 25. ຖ້ວຍ 25 ພັນ. ພໍດີເຮົາກຳລັງມາແຕ່ບ້ານນ້ອງພັນ ມາແຕ່ພະລານ ແລ້ວກະມາແວະເບິ່ງສາຍຟ້າກ່ອນເນາະ ບຸນທະວີກ່ອນມາແລ້ວບໍ່ ຫຼືວ່າຈັ່ງໃດ ດຶກດື່ນລະພີ່ນ້ອງເອີຍ. ຕອນນີ້ກະ 8 ໂມງ ຊິມໍ 9 ໂມງແລ້ວໄດ໋. ບ່າວລີກະມາແວະຫາເພິ່ນກ່ອນ ຄືວ່າພໍ່ຊ່າງກະບໍ່ທັນມາ. ມາກັບແມ່ສອງຄົນ. ຢູ່ແຕ່ເມຍຊ່າງເດ້ ເຖົ້າສາຍຟ້າຢູ່ກັນສອງຄົນ ກໍເລີຍມາແວະເບິ່ງກ່ອນ. ບ່າວລີກໍ ໂອ້ ຢູ່ກິນກັນແນວໃດເດ້ ເດ້ ເອີ ນອນແລ້ວບໍ່ ຈັ່ງໃດ ເອີ ບີບແກເບິ່ງກ່ອນ ຢູ່ຢູ່ບໍ່? ເອີ ເບິ່ງກ່ອນ ໄປໆ ໂລດ ເຈົ້າວ່າຈະເຂົ້າຫ້ອງນ້ຳ ເດ້ ຍິ້ມເປີຍຢູ່. ເອີ ອອກມາແລ້ວພຸ້ນ. ໂອ້ ໂອ້ ນອນເນາະ. ໂອ້ ຍອມແຕ່ເຖົ້າເອີຍ ບໍ່ນອນງ່າຍແລ້ວ ລູກຊາຍ. ໃຊ່ຈະບອກ ລູກຊາຍໂສດ. ໂອ້ຍ ເມື່ອຍເດ້ ບໍ່ນອນບໍ່ລູກຫຼ້າ. ເອີ ຝົນຕົກບໍ່ອັນນີ້? ເອີ ຈັ່ງພໍບໍ່ຍາວທ່ວງກິນນີ້. ຮະ ເອົ້າ ມາແລ້ວບໍ່ນັ້ນກະ? ຕົກໃຈເດ້ ໃຜ ສຽງໃຜຢູ່ນັ້ນ? ຮຸບເຟືອງມາແດ່ ເຜົາຕູບນີ້. ຈຸດບໍ່? ເອີ ເອີ ຝົນຕົກພີ່ນ້ອງເອີຍ ຝົນຕົກເປັນດົນໆເດ້. ເອີ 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 ເອົາມາເບິດແລ້ວນີ້ເນາະ. ມາແຕ່ຈັກໂມງຫາມ? ແຕ່ 3 ໂມງພຸ້ນແຫຼະ. ມາແຕ່ 3 ໂມງ. ກິນເຂົ້າກິນນ້ຳແລ້ວບໍ່? ຖ້າອ້າຍບໍ່ມີແນວມາໃຫ້ກິນເດ້ມື້ນີ້ ອ້າຍບໍ່ມີກັບເຂົ້າ ອ້າຍກໍມາເດິກແຫຼະ ຕາຍຄັກ. ຕົ້ມໝີ່ຕົ້ມມານີ້ແຫຼະ ກິນມາຄັນຢາກກໍໄດ້ ມາກິນນຳກັນ. ຊິນອນແຫຼະ. ອ້າວ ລົງມາທັກທາຍກັນດີກວ່າເຮີ້ຍ ມາແລ້ວຊິບໍ່ລົງມາເລີຍ. ເອີ ເບິ່ງຫາແນວນີ້ກ່ອນ. ໂອ້ ຝົນຕົກ ໂອ້ ແປກເວີຍເຮີ້ຍ. ຝົນຕົກຫຍັງຕອນນີ້ອັນນີ້? ໂອ້ຍ ກຳລັງຊິຫຼັບແຫຼະ. ພໍ່ຊ່າງມາແລ້ວ ພໍ່ຊ່າງ. ເອົ້າ ເປັນຈັ່ງໃດພໍ່ຊ່າງ? ກົບໄມ້ຢູ່. ຮະ? ເພິ່ນຍັງກົບໄມ້ຢູ່. ເອີ ມີນ້ອງງົວເດ້ຢູ່ນຳລາວ. ມີນ້ອງງົວອີກ. ມາແຕ່ນ້ອງເມຍ. ຫາແນວເວົ້າອີກແລ້ວນີ້ກະເນາະ. ສະໄລໄປສີແລ້ວ. ເອີ ຫາແນວລາວແຮ່ງເບິ່ງຄລິບຂ້ອຍຕະຫຼອດຢູ່ໃດ໋. ຕາຍຄັກລາວເນາະ. ເອີ ຈະໄດ້ກະຊັບແມວແລ້ວເຈົ້າ. ຮະ? ໂຕມີກິນບໍ່? ເອີ ນ້ອງເພິ່ນກໍຍັງບໍ່ກິນຮອດເຂົ້າ. ອໍ ກິນບໍ່ລູກ? ກິນ ກິນ ກິນໃສ່ໄຂ່ເດີ. ໃສ່ໄຂ່ໄດ໋. ມີບໍ່? ໂອ້ຍ ໄຂ່ເປັນແຕະໜຶ່ງ. ໂອ້ ຄັກແມ່. ໄຂ່ບາບີບໍ່? ໂດຍ. ໂອເຄ ລະມອບໃຫ້ເລີຍເດ້. ເຈີ ມອບລະບໍ່? ໂດຍ. ຄັກແນ່ໄດ໋ ຄັນບໍ່ມອບລະບໍ່ກິນໄດ໋ ບໍ່ເຫຼືອຕິ. ລະມອບນຳເຮົາແຫຼະ ແຕ່ດົນແຫຼະ. ບໍ່ ຄັນຄົນລຶ້ງເຄີຍກັນນະ ບອກກັນນຳຫຼັງກໍໄດ້ ຕົວນີ້ບໍ່ມີບັນຫາ. ແມ່ນຫຍັງ? ເຮົາບອກເປັນໄປ ເຮົາກິນກ່ອນອີ່ຫຍັງຊີ້ນະ. ພວກຄົນບໍ່ລຶ້ງນະ ເຮົາກິນມັນເໝືອນເຮົາລັກຫັ້ນນະ ຄວາມໝາຍວ່າ. ເຈົ້ານີ້ເວີຍ ເຮົາດັງນຳ. ເອີ ລະວ່າ ອັນພໍ່ຊ່າງກົບໄມ້ບໍ່ລູກ? ໂດຍ ຍັງກົບໄມ້. ກົບໄມ້ໄວ້ບໍ່? ໃຊ່ແມ່ຈະນອນແລ້ວບໍ່? ຍັງຢູ່ ນອນໂທຫາພໍ່ຊ່າງຢູ່. ແລ້ວຫາເບິ່ງຄລິບໂອລີຖ່າຍຢູ່. ເອົ້າ ເອົ້າ ເບິ່ງ ຂໍໂທດເດີ. ຜູ້ລະນອນແລ້ວພຸ້ນນະ ປິດໄວ້ ປິດປະຕູໄວ້. ອ້າຍບໍ່ນອນບໍ່? ເອີ ຢ່າວ່າ ຢ້ານເຈົ້າຫຼີກໄລ່ ເຮົາຊິປິດປະຕູໄວ້ຫັ້ນນະ. ເອີ ສະບາຍດີເດີ ພັກຜ່ອນໂລດເອີຍ ບໍ່ເປັນຫຍັງ. ຢ້ານວ່າເຈົ້າເມື່ອຍແລ້ວ ເຮົາຊິປິດປະຕູໄວ້. ເອີ ກະໄຟເສືອບໍ່ຮູ້ເດີ. ເອີ ມາແຕ່ທາງໃດນີ້? ເອີ ຖາມແມ່ເຈົ້າ ແມ່ສຸກກະໄຟເດ້. ຄົນປ່າບໍ່ ຫຼົງປ່າມາແຕ່ໃສອັນນີ້? ແນ່ ແນວນີ້ ແນວນີ້ ເບິ່ງ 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 ອ້າຍບອກຢ່າເຮັດນ້ອງ. ອ້າວ ຍັງ. ມາແລ້ວເອົາກັນໂລດນີ້. ມາ ມາ ມາພີ້ ອອກມາພີ້ ສັ່ງໃຫ້ອ້າຍຍາວເດ້ ເຈົ້າຈັກໜ່ອຍນີ້ ເບິ່ງດຽວກ່ອນ. ເອີ ຕາ. ດີດຫຳເລີຍເດີ. ມົກຫຳບໍ່? ໂຍ. ໂອ້ຍ ບາຍດີດູຫຳ. ບາຍດີ. ມາກັບໃຜນະ? ມາກັບພໍ່ເຖົ້າຕໍ່. ມາກັບພໍ່ເຖົ້າຕໍ່. ບັກຕໍ່ອີກແລ້ວ. ບໍ່ ຄວາມໝາຍວ່າ ອັນເພິ່ນມາສົ່ງບໍ່? ບໍ່ ມາ ຂ້ອຍມາຜູກງົວເຮົາມານຳລາວ. ມາຜູກງົວ. ໂອ້ ໜາວພີ່ນ້ອງເອີຍ ໜາວນະ ຝົນພັດຕົກບາດນີ້. ຝົນພັດຕົກນຳນະ. ໂອ້ ມັນເປັນແນວໃດເກາະ? ສ້າງມາຫາບໍ່ມີສຸກເລີຍ. ນີ້ລາວຮ່ອນຊາຍໄວ້ຈົນກອງໜຶ່ງ. ໄມ້ຢູ່. ອັນ ຫຳ ເອົາແຜ່ນຕັງໄປຄຸມໄວ້ແມ້ ຊາຍນະ. ມັນບໍ່ເປັນຫຍັງບໍ່? ບໍ່ເປັນຫຍັງ. ບໍ່ເປັນຫຍັງບໍ່ຊາຍນີ້? ເຮົາເຄິ່ງແລ້ວ. ຢ້ານວ່າມັນບໍ່ເຈີນໄປໃສບໍ່? ມັນໄກໄປ. ມັນບໍ່ປານນັ້ນຕິເຖົ້າ. ເອົາບໍ່ນີ້ເດ້ເຮີ້ຍ. ເອົາໄປແມ້ ໃສ່ໄປແມ້. ນີ້ນະ ເຮງຢູ່ເດ້ນີ້ນະ. ໄປແມ້ ໄປໃສ່ແມ້. ໂຍ ເຂົາເວົ້າເອົານີ້ນະ ປອກແປກປອກແປກຢູ່. ໄປແມ້. ກໍສຸດແລ້ວແຕ່ ແຕ່ວ່າກັນໄວ້ກໍຄືຊິດີກວ່າຂ້ອຍວ່າ. ເອີວ່າ. ແຕ່ຕັງມັນກໍມີ. ແມ່ນຕິ. ໄປແມ້ ເອົາດັງອອກດອກ ໃຫ້ເພິ່ນກິນ. ກໍເບິ່ງກ່ອນ ເບິ່ງເຊີບໆກ່ອນກໍໄດ້. ແຕ່ວ່າຝົນຍາມນີ້ມັນກໍຊິບໍ່ປານໃດຕິເນາະ. ໂອ້ຍ 100%. ຟັງເລີຍແລ້ວ ຝົນຕົກ. ຝົນຍາມໜາວນີ້ແຕ່ເກົ່າ ແຕ່ເກົ່າບໍ່ແຮງ. ຕໍ່ເຄື່ອງນະ ນ້ຳຫົວຂ້ອຍ. ມື້ນີ້ເມືອປະເຈົ້າເລີຍ. ຝົນຕົກ ຝົນຕົກຮຳຄົນບໍ່ຄ່ອຍຢູ່ເຮືອນ. ອ້າວ ມື້ນີ້ເມືອຫາເຈົ້າແລ້ວ ເມືອໄດ້ເລີຍ ເຈົ້າບອກໄປ. ຈັກບໍ່? ຄົນບໍ່ຄ່ອຍຢູ່ເຮືອນແລ້ວຝົນຕົກຮຳຫວາ. ອຸທະວີ ອຸທະວີມາມື້ໜຶ່ງ ຝົນຕົກຮຳ. ໄປກໍເຮົາກໍອື່ນ. ນັ້ນແຫຼະ. ແຕ່ໂທລະສັບໃຜມັນມີຖືກບໍ່ແຕກ. ຄົນບໍ່ຄ່ອຍຢູ່ເຮືອນແລ້ວຝົນຕົກຮຳບາດ. ເຮົາມາແລ້ວຝົນຕົກໂລດ ເຮົາຂີ້ບາບ. ຄົນຂີ້ບາບ. ເປັນຫຍັງຈັ່ງວ່າຄົນຂີ້ບາບ? ໄປເຮັດຫຍັງມາຈັ່ງວ່າຄົນຂີ້ບາບ? ບາບຫຼາຍໂພດ. ເດີ ເຮັດບາບຫຼາຍໂພດ ຢ່າຢອກຫຍັງວະ. ຕໍ່ໂທມາບັດນີ້. ຖ້າປານນີ້ເອົາເຂົ້າວົວສົດເຂົ້າຕົງໄຟເລີຍ. ແລ້ວນະ ມານີ້ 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 ຢ່າຢອກກັນ ມານີ້ ມາຫາອ້າຍນີ້ ນັ່ງລົງ. ເປັນແນວໃດ ສົ່ງໃຫຍ່ນີ້ ຢ່າຢອກນ້ອງຫຍັງວະ ນັ່ງລົງ. ເປັນແນວໃດ ຍັງຈັກແສນເງິນ? ເຈົ້າໃຫ້ບໍ່? ຍັງ 400,000. ຍັງ 400,000. ໄປຊື້ຫຍັງແສນໜຶ່ງນີ້? ເອົາ ຊື້ເຂົ້າປຽກກິນ. ແມ່ນບໍ່? ຊື້ເຂົ້າປຽກ ຖ້ວຍເທົ່າໃດເຂົ້າປຽກ? ຖ້ວຍ 25. ຖ້ວຍ 25,000. ກິນຈັກຖ້ວຍ? ສີ່. ກິນສີ່ຖ້ວຍ. ໂດຍ. ກິນພິລຶກພິລືແທ້. ເອົາ ມັນຫຼາຍມື້. ຫຼາຍມື້ບໍ່? ຈັກໂມງນະ? 9 ໂມງ. ກຳລັງຊິ 8 ໂມງ 48 ນາທີ. 8 ໂມງ. ຈົມໂຄເຮົາ ຕາຈົມບໍ່ເສຍບ. ຕາ ຈົມໂຄຕາ. ເອົາພິກອັນນີ້ມາໂຫດ. ເປັນຫຍັງ ເປັນຫຍັງຕາຈັ່ງເສຍບແບບໃດ? ຕາເຮົາຈັ່ງບໍ່ຫຼັບ. ນັ່ງລົງ ນັ່ງນີ້ກໍໄດ້. ເອົາພິກນີ້ໂຫດສະໂລດ. ອໍ ຈົມໂຄຕາເຮົາຈົມຂະຫຍິບຂະຫຍິບຈຶ່ງນອນ. ຝົນຕົກຄັກອີ່ຫຼີນີ້. ຖາມແມ່ຊ່າງແລ້ວ ລາວກິນເຂົ້າແລ້ວບໍ່? ໄປຢອກກັນເລີຍ. ນີ້ນະ. ໄອ້ບອກໃຫ້ນັ່ງລົງ ນັ່ງລົງ ມັນບໍ່ງາມ ບໍ່ງາມ ໄອ້ຖ່າຍຄລິບຢູ່ ເພິ່ນເຫັນນະ. ຊິເອົາໝາກພິກມາຜ່າຕາ. ເອງບໍ່ມີໝ່ອງຈອດລົດທົວໃຫ້ເຈົ້ານະ ຈັກບໍ່? ບໍ່ໄດ້ຈັກຫຍັງດອກ. ຈັກບໍ່ ມີຢູ່ບໍ່ເດີ່ນຈອດລົດທົວນີ້? ບໍ່ມີ ຈອດກາງຂ້າງຖະໜົນນະ. ເອົາໄປເອົາໝີ່ພຸ້ນ. ໄອ້ໝີ່ຢູ່ໃສລູກ? ຢູ່ນຳເບົາລີພຸ້ນ. ວ້າວ ອ້າຍບໍ່ໄດ້ມີໝີ່ມື້ນີ້. ເອົາດີໆເດ້. ເຮົາກໍບໍ່ໄດ້ມີນະ. ຕາຍຄັກ. ຄັນບໍ່ມີ ຄັນມັນມີ ສາຍຟ້າຫັ້ນມີ. ບໍ່ມີ. ບໍ່ ອີ່ຫຼີ ອ້າຍຊື້ມາໄດ້ໃຫ້ເຂົາເຈົ້າເບິດເລີຍ. ມັນເດິກແລ່ນໂຈດໆມາເລີຍ. ຝາກເຂົານ້ອງພັນເບິດລະ. ບ່າວນິວກະຖ້າເຈົ້າຄືກັນ. ໂອເຄ. ແມ່ນບໍ່ ເຮົາບໍ່ມີ. ໂອເຄ. ມີ ມີ. ອ້າຍຊິຊື້ມາໃໝ່ ແຕ່ເກົ່າກໍບໍ່ໄດ້ຂາດດອກລົດອ້າຍ ແຕ່ວ່າມື້ນີ້ຂາດອີ່ຫຼີມື້ນີ້. ບ່າວຍາວກະໄປບໍ່ໄດ້ ບໍ່ນິວກະເມືອຄົນດຽວລະ. ມາ ມາ ມາ. ເຮົາກະເຫງົາເດີບໍ່ນິວ. ໂອເຄ ໂອເຄ. ບໍ່ນິວເຫງົາບໍ່? ຢ່າ ອ້າຍຊວນລາວຍອມບໍ່ໄປນຳ. ລາວນັ່ງຖ້າເຈົ້າບໍ່ດົນໜຶ່ງ ເຈົ້າ ລາວບໍ່ໄດ້ຖ້າຂ້ອຍດອກ. ຖ້າເດີ. ເວົ້າພີ່ຊ່າງ ລາວຖ້າບໍ່ດົນໜຶ່ງ. ຂ້ອຍຮູ້ເບິດ. ລາວຖ້າຕັ້ງແຕ່ 5 ໂມງຮອດ 7 ໂມງ. ໄດ້ຊື້ໝີ່ມາ. ເບົາລີ ບໍ່ ມັກຫັ້ນນະ. ບໍ່ ອັນນີ້ນີ້ ຖົງອັນນີ້ນີ້ ຂ້ອຍກໍຊື້ຢູ່ຖົງ ແຕ່ວ່າອັນນີ້ຂ້ອຍ ບໍ່ ຕົ້ມໄຂ່ແລ້ວລາວກໍເມືອ ລາວກິນເຂົ້າ ລາວກິນຕົ້ມໄຂ່ແລ້ວລາວກໍເມືອ. ອ້າວ ມາກິນກັບທຸກເຈົ້າ. ເອົາ ເມືອແລ້ວບັດນີ້. ບ່າວຍາວຈະກິນເຂົ້າກັບເຈົ້າ ມັນແຊບ. ກິນເຂົ້າ ບອກລົດທົວລົງຫຼາຍໆແຫຼະ. ເອີ ຍັງຈະກິນເຂົ້າ ຕົ້ມ ໝີ່ໜຶ່ງ. ນັ່ງລົງຍັງ ນັ່ງຜິງໄຟນຳກັນນີ້ລະ. ໂອ້ ຄຳ ບໍ່ໄດ້ໃຫ້ລາວຊື້ບານໃຫຍ່ ຊື້ບານໃຫຍ່ມາໃຫ້ລາວຕິດກ່ອນເນາະ. ລົມເຂົ້ານີ້ມັນໜາວຫວາ? ຕິດນີ້ແລ້ວ ມັນກໍບໍ່ໜາວປານໃດ. ໂອ້ ມັນຍັງຄົບຫຼັງປານນີ້. ເຮົາກຳລັງຊິດັບເຮົາກະ ເອົາຈິ້ມຈຸ່ມໄດ້ບໍ່ເຮີ້ຍ? ຈຸ່ມຊິແບບນີ້ ມັນບໍ່ລວກກັນບໍ່? ອັນໃຫຍ່ແລ້ວບໍ່? ໃຫຍ່ແລ້ວບໍ່ ຫຳຜັກເຈົ້ານະ? ໃຫຍ່ຢູ່. ຮະ? ໃຫຍ່ຊະບໍ່? ຄືວ່າເຫັນເຈົ້າເລື່ອງອົບເຮັດ ມັນໃຫຍ່. ໃຜປູກ ບໍ່ແກ້ວ ຫຼືເຈົ້າປູກ? ເຮົາຈະບໍ່ແກ້ວເລີຍ. ບໍ່ນະ ບໍ່ເຫັນຈະປູກອັນເລີຍ ເຫັນແຕ່ບໍ່ແກ້ວປູກຄົນດຽວ. ສາມໄສ້ເລີຍນີ້ເນາະ. ເພິ່ນບໍ່ທະວີ ເອົາໝາກແຕງໄວ້ໃຫ້ເດີນີ້. ເອົາກິນກັບໝີ່ ກິນກັບໝີ່ ເຂົ້າກັນບໍ່? ເຂົາກິນເຂົ້າຫາກະອີ່ມ ແຕ່ວ່າບ່າວຍາວຈັກລາວເຮັດຫຍັງກິນມື້ເວັນນີ້ນະ. ແກງໝາກບວບລາວບໍ່? ເຮົາກໍ ແກງໝາກບວບ. ເອີ ແກງໝາກບວບລາວບໍ່? ແກງໝູນີ້ຕິ ແກງໝູ ບໍ່ ບ່າວຍາວ ແກງໝູຫຍັງ? ເຫັນແຕ່ຕອນໝາກບວບ ແກງໝູ ເອີ ເຫັນແຕ່ໝາກບວບ ກິນເບິດເນາະ. ຫັ້ນ ນີ້ບໍ່ ບ່າວຍາວແກງໝາກບວບຫວາ? ແກງໝາກບວບໄດ້ບ່າວຍາວນະ ເວັນນີ້ນະ. ເຮົາມາກິນນຳເຫັນແຕ່ໝາກບວບ ເຮົາກໍບອກແກງໝາກບວບເລີຍເຮີ້ຍ. ເອົາວ່າແຕ່ໄກ່ເດີ ແກງໄກ່ບໍ່ມື້ນີ້? ເຮົາບໍ່ນຸ່ງປະ ເລາະແກງໄກ່ ແກງໄກ່ບໍ່? ໄປ ໄປ ໄກ່ອົບຟາງ ເຮົາເຮັດ ຜູ້ນີ້ເຮັດໄກ່ອົບຟາງກິນຕອນນີ້ເລີຍ. ບໍ່ກິນນະໄກ່ອົບຟາງ ກິນໄກ່ໃຕ້ນ້ຳເລີຍ. ໄປ ກິນໄກ່ໃຕ້ນ້ຳ. ໄກ່ໃຕ້ນ້ຳແບບໃດວະ? ໄກ່ ແບບໃດໄກ່ໃຕ້ນ້ຳ? ຕົ້ມໄກ່ ໄກ່ເພິ່ນເອົານ້ຳຢູ່ເທິງໆ ເອົານ້ຳຂຶ້ນຢູ່ເທິງ ໆ ກະຕົ້ມໄກ່ ແຕ່ວ່າໄກ່ມັນຢູ່ກົ້ນໝໍ້. ເອົານ້ຳຂຶ້ນຢູ່ເທິງໆ. ເຈົ້າໄປເບິ່ງມຸມກ້ອງໃຫ້ ຢ່າມາຢາກເຫັນກໍໄດ້ ເຈົ້າຫຍັບໄປອີກກໍໄດ້ ໃຫ້ມັນເຫັນເບິດຄູ່ຄົນ. ເຈົ້າກໍສ່ຽນມາເພື່ອເຈົ້າ ສ່ຽນໄປເລນກ້ອງມາໃຫ້ມັນເພື່ອເຈົ້າຫັ້ນນະ. ມັນແຈ້ງຢູ່ບໍ່? ກໍໄດ້ຢູ່. ເຮັດໄກ່ ເພື່ອໃຫ້ເຈົ້ານັ່ງຢູ່ນີ້ນຳຫັ້ນນະ. ເຮັດໄກ່ ເພື່ອເລນກ້ອງມາ ສ່ຽນໆມາພີ້. ໂອເຄ ໄກ່ຕົກນ້ຳ ເຮົາກໍຍັງບໍ່ເຄີຍເຫັນ ເຮັດດູ. ໄກ່ໃຕ້ນ້ຳບໍ່? ນີ້ໄກ່ພວກເຈົ້ານີ້ ໄກ່ໃຕ້ນ້ຳ ມັນຕ້ອງເອົາໄກ່ຢູ່ພື້ນນ້ຳ. ແມ່ນ ແລ້ວເຮັດໄດ້ບາດ ເຮົາກໍເອົານ້ຳຢູ່ເທິງ. ແມ່ນ ຄື ກະ ໃຫ້ໄກ່ມັນມຸດລົງນ້ຳ. ເອົາມຸດລົງນ້ຳບໍ່? ເອົາກາວນັ້ນມາເຈາະຫາໝໍ້ທີ່ທາງເທິງ ແລ້ວກໍປ່ອນໄກ່ລົງ. ໃນສ່ວນຕົວບໍ່ຍາວມັກແຊບເດ້. ມັນກໍບໍ່ໄດ້ຈັກອີ່ຫຼີເດ້ ໄກ່ໃຕ້ນ້ຳ ເປັນໄດ້ໄກ່ໃຕ້ນ້ຳ. ເພາະວ່າຕອນນັ້ນເຖົ້າແກ່ພີ່ນ້ອງເອີຍ ຢູ່ມະຫາສາລະຄາມ ເພິ່ນມັກເຮັດໃຫ້ກິນ ເຮັດໃຫ້ນ້ອງກິນ ແລ້ວມັນກັບເຂົ້າໃຫ້ນ້ອງກິນ. ໂອ້ ໂອ້ໂຫເດີ. ເອົາ ໃສ່ເບິ່ງກໍໄດ້. ໄກ່ໃຕ້ນ້ຳ. ແມ່ນ. ໃຕ້ບໍ່ ຫຼືນ້ຳ? ເຮົາກໍເອົາໄກ່ມາແປະພື້ນນີ້ ແລ້ວກໍເອົານ້ຳໃສ່ໝໍ້ມາຄ້າງໄວ້ເທິງ. ແມ່ນບໍ່ວະ? ເອົາໄກ່ໃຕ້ນ້ຳ. ບໍ່ ນີ້ ໄກ່ລົມ ນ້ຳຢູ່ເທິງອີ່ຫຼີ. ກໍນັ້ນແຫຼະ ແຕ່ນ້ຳມັນເຫັນ ມັນເປັນຈັ່ງໃດ ມັນຊິບໍ່ໄໝ້ ມັນຊິບໍ່ໄໝ້ບໍ່? ເອີ ຊິໄໝ້ເດ້. ໄກ່ໃຕ້ນ້ຳ. ຊີວິດເຮົາບໍ່ເຄີຍເຫັນຈັກເທື່ອ. ຊີວິດໃນຄົວວັນນີ້ຂໍສະເໜີເມນູໄກ່ໃຕ້ນ້ຳ ໄກ່ເນື້ອນຸ້ມກັບແກງໂອກກັບ ໄກ່ມັນກໍມີນ້ຳຄືກັນ. ອ້າວ ດຽວເຈົ້າເບິ່ງກ່ອນ ຄຳວ່າໄກ່ໃຕ້ນ້ຳເພິ່ນນະ ກໍຄືນີ້ເດ້ ໃຕ້ນ້ຳບໍ່ບັດນີ້? ເພິ່ນຊິເອົານ້ຳລົງແລ້ວບັດນີ້ນະ. ເອີລີ. ໂອ້ຍ. ອ້າວ. ເມື່ອນ້ຳເລີ່ມຮ້ອນ ກໍຍົກພາຊະນະຂຶ້ນ ແລ້ວຄົນອີກສັກໜ້ອຍຄ່ະ. ໂອ້ ມັນຄືເປັນອັນນີ້ເນາະ. ໄກ່ໃຕ້ນ້ຳ ແມ່ນບໍ່ລະ? ກໍແມ່ນຢູ່. ເພິ່ນຊິໃຊ້ ເພິ່ນຊິໃຫ້ນ້ຳເທິງໆນີ້ ສົມມຸດຢູ່ເທິງໆນີ້ປະມານສາມນ້ຳ ສອງນ້ຳ ແລ້ວແຕ່ເພິ່ນຊິມັກ. ເອີ ອັນນີ້ບໍ່? ໄກ່ໃຕ້ນ້ຳ. ຄືໄກ່ໃຕ້ນ້ຳ. ເຮົາກໍຢ້ານເດີບັດນີ້. ຢ້ານຫຍັງ? ທີ່ລອງເຮັດໄປແບບ ເອົາ ມື້ອື່ນວ່າ ເຮົາຖ່າຍໄປກໍແມ່ນຖືກເຮົາເອງ. ຖ່າຍໃໝ່. ເປັນໄງ? ເຫັນວ່າໄກ່ໃຕ້ນ້ຳເຖິກ. ໂອ້ ໜຶ້ງໄກ່ວ່າ ນີ້ ເຫັນບໍ່? ເຮີ້ຍ ແບບນີ້ກໍມີເວີຍ. ໂອ້ ແຊບ. ບໍ່ໄດ້ຊ່າງຮູ້ເດ້ນີ້ຂ້ອຍກະ ຕົວຢູ່ມາແຕ່ເຫິງແຫຼະ. ເອີ ບໍ່ຈັກເນາະ. ບໍ່ໄດ້ຄ່ອຍຮູ້ປານໃດເດ້. ໂອ້ ຢ່າເດ້ເຮີ້ຍ ກະບາບກັນແດ່ ເຫັນວ່າກະ ຈິນຕະລາໃຫ້ມັນຖືກ. ຢາກຂ້າກັນບໍ່ດຽວນີ້? ບໍ່. ເອີ ຈະບອກວ່າ ແກງບວບໄດ້ບໍ່ ຍາມເຈົ້າແກງມື້ເວັນນີ້ນະ. ອັນນັ້ນແຫຼະ ກິນບໍ່ໄກ່ໃຕ້ນ້ຳນະ? ບໍ່. ກິນກໍເອົາຈັບມາຕິ. ບໍ່. ຫູແດງເຈົ້າ ປ້ອນກິນ ຄັກນ້ອງ. ໄກ່ປ່າ. ອ່ະ ພີ່ນ້ອງ ມາແວະຫາກັນ ພໍດີເຫັນນ້ອງໆເພິ່ນຢູ່ ມາຢູ່ບັກອ້າຍກໍໄດ້ ແຕ່ວ່າພໍ່ຊ່າງຫາຍໄປມື້ນີ້. ເຮົາຢູ່ ປ່ຽນຈາກນ້ອງບຸນທະວີ ພໍ່ຊ່າງບໍ່ຢູ່. ອ້າວ ໄປອີກ ໄດ້ລະ ສອງຄືນແລ້ວ. ອ້າວ ໄດ້ແລ້ວເຈົ້າເນາະ. ອ້າ ບຸນທະວີມາ ພໍ່ຊ່າງຫາຍໂຕບັດນີ້. ບໍ່ເປັນຫຍັງດອກ ຕົວນີ້ນະ. ມື້ນີ້ລາວຄືຕໍ່ໄດ້ຫວາ? ບໍ່ ນິວເຈົ້າຈະ ລາວເປັນບໍ່ໄດ້ຫຳເອີຍ. ລາວຊ່າງໄຟ ນ້ອງນິວນະ. ເອີ ເອົາປັກໄຟ ເອົາປັກສຽບມາສຽບຂອງຊ່າງມັນນັ້ນເອງ. ໂອ້ ລາວເບີໜຶ່ງເຕີບຢູ່ເດ້ເນາະ ເລື່ອງໄຟ. ແມ່ນ. ຊົມເຊີຍລາວຢູ່ ເຮືອນນ້ອງພັນກັບລາວໄດ້ຕໍ່ ຕອນໄປເຮັດເຮືອນ. ເຮືອນເຮົາລາວກໍຕໍ່. ລາວເກັ່ງເຕີບຢູ່ ເພິ່ນເກັ່ງເຕີບຢູ່. ວ່າລາວເກັ່ງຫຍັງ ເຂົາຂວາໃສ່ນຳ. ໄອ້ສາຍຟ້າວ່າເຈົ້າໄປເທພື້ນບໍ່? ໂດຍ. ເທພື້ນໃຊ່ນະຄັບ? ເທພື້ນໃຫ້ລາວ ເຮືອນບັກຕໍ່. ອາ ເຈົ້າຄືຮູ້? ມັນບອກຂ້ອຍເລີຍວ່າ ມັນບອກຂ້ອຍ ນ້ອງມັນບອກຂ້ອຍແລ້ວ. ເອີ ເອີ ມີແຕ່ບັກຕໍ່ນະດຽວນີ້. ຕິດແຮງຢູ່ບັກຕໍ່ເນາະ. ເປັນຈັ່ງໃດຄືຕິດບັກຕໍ່ນີ້? ມ່ວນບໍ່? ຜູ້ອື່ນກໍບໍ່ມ່ວນບໍ່? ບໍ່. ມັນເປັນຮູ ໂຄຕະກີ້ຂ້ອຍນີ້ກໍບໍ່ຊຽງ. ອໍ ຕິດກັນອີ່ຫຼີໃດ. ພໍເອົາລູກເອົາເມຍແລ້ວກໍເລີ່ມເຫີນຫ່າງກັນແລ້ວບັດ. ຍັງມາຢູ່ກັນຢູ່ ແຕ່ກໍຍັງໄດ້ມາຢູ່ເປັນນີ້ກັນຢູ່ ແຕ່ກໍບໍ່ຄ່ອຍໄປນຳກັນ ເຫັນບໍ່? ສ່ວນຫຼາຍ ໂອ້ ມັນກໍເບິດແລ້ວໃນຄອບ ຢູ່ ມີຄອບຄົວເນາະ. ແມ່ນ ແຕ່ວ່າພື້ນວ່າໃນຊ່ວງເປັນໄວລຸ້ນນະ ເຮົາຊິມີຄົນຕິດຢູ່ປະມານໜຶ່ງຄົນ ຫຼື ສອງຄົນນີ້ແຫຼະ. ແມ່ນ ຄົນໜຶ່ງປະ ທີ່ເປັນເພື່ອນສະໜິດທີ່ແບບ ຄົນໜຶ່ງທີ່ວ່າ ຕິດກັນນະ. ແມ່ນ ໝໍນີ້ກໍຊິຍົກຕົວຢ່າງນະ ບັກຕໍ່ນີ້ ໂດຍ ມັນຊິປະມານນັ້ນເລີຍເນາະ. ມັນຊິເປັນຊ່ວງຢູ່ ບາງທີເຮົາເລີກ ຢາກເລີກຫ່າງອອກຈາກຜູ້ນີ້ ຕໍ່ຈາກຜູ້ນີ້ນະ. ແຕ່ກີ້ບັກໜູນາ ບັກໜູນາກໍມີ ຊ່ວງອັນ ຊ່ວງ ແຕ່ກີ້ກ່ຽວເຂົ້າ ຊ່ວງປະ ອັນທີ່ເບົາລີມາພໍ້ນ້ອງເພິ່ນແລກໆ ທີ່ວ່າກ່ອນເພິ່ນ ທີ່ນ້ອງເພິ່ນຊິອັນນີ້ນີ້ ຄືໄປກ່ຽວເຂົ້າຢູ່ນາບັກໜູນາ. ເອີ ຊ່ວງນ້ອງເພິ່ນຊິເກີດນີ້ໄດ໋. ແລ້ວກໍ ຕໍ່ມານີ້ແມ່ນ ຊິແມ່ນບັກຕໍ່ເນາະ. ເອີ ບັກຕໍ່ຊິແມ່ນບັກແຕນບໍ່ບາດນີ້? ບໍ່ ບັກເຜິ້ງ ໂອ້ຍ ອັນ ເຄີຍຫຼ້າບໍ່? ຮະ ເຄີຍ ເຄີຍຖືກ ເຄີຍຫຼ້າບໍ່? ຕິດເຄີຍຫຼ້າບໍ່? ເອີ ໜັກ ເຈົ້າ ໜັກຢູ່ເດ້ ເຄີຍຫຼ້າກໍໄດ້. ເຈົ້າໄປຊ່ອຍເພິ່ນຊື່ໆບໍ່? ໃຜ? ອັນບັກຕໍ່ນະ. ເອົ້າ ເຮົາຊ່ອຍຊື່ໆນະ. ເອົາ ເວົ້າງ່າຍໆກໍ ມັນກໍຍັງມາຊ່ອຍເຮືອນເຈົ້າຊີ້ບໍ່? ໂດຍ. ເຈົ້າກໍໄປຊ່ອຍເຮືອນມັນແດ່. ໂດຍ. ກະທຽມລະວ່າຢູ່ນີ້ໄປໃສ? ເຮົາໄປໃສ? ເຮົາກິນໝົດແລ້ວ ກະທຽມ. ໂອ້ ກະທຽມຖົງໃຫຍ່ໜຶ່ງ ໄປຫາມາໃຫ້ຂ້ອຍດຽວນີ້. ເອົ້າ ຄືໃສ່ກະທຽມ? ບໍ່ ຂ້ອຍຊິກິນກັບນີ້ນະ ຂ້ອຍມັກ. ເຈົ້າວ່າໄປຕຳເຮືອນບັກຕໍ່ບໍ່ແລ້ວໄປຈັກ? ບໍ່ວ່າດອກ. ບໍ່ ບໍ່ເຫັນຜັກທຽມ ເຮົາເວົ້າໄປຊື່ໆ. ບໍ່ນະ ຜັກທຽມຢູ່ນີ້. ນີ້ເອົາໄປ. ເອີ ຢ່າມາຫາເອົາເຮົາເດີ. ເດີໆ ມາໄປເອົາ ຢ່າງອີກແລ້ວ. ນັ່ງລົງ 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 ນັ່ງລົງ. ຜັກທຽມຖົງ 5,000 ບໍ່? ໂອ້ຍ ລະວັງ ໃຊ້ເງິນ 400,000 ມາໃຫ້ເບິ່ງດູ. ເຮີ້ຍ ບໍ່ແມ່ນວ່າອ້າຍຈຸກຈິກເດ້. ໂອ້ຍ ເງິນເຮົາມີ 200,000. ໃຜເອົາໃຫ້? ບ່າວໄລ. ບ່າວໄລເອົາໃຫ້ເຮົາ. ເອີ ເກັບໄວ້ຈັບດີເດີ. ເຮົາເອົາໄວ້ນຳບ່າວນິວຜູ້ໃດເຮົາ. ໜຶ່ງ ສອງ ສາມ ສີ່ ຫ້າ ເອົາ ຄືຫຼາຍແທ້ນີ້? ບ່າວໄລໃຫ້ເຮົາ. ເອົາ ບ່າວໄລເອົາໃຫ້ເທົ່າໃດ? 200,000. ເອີ ເປັນ 600,000 ພຸ້ນບັດນີ້. ນີ້ ເງິນນ້ອງບຸນທະວີ ບ່າວລີເອົາໃຫ້ຫ້າມື້ນະ ກໍຍັງເຫຼືອຢູ່ສີ່ໃບ. ອັນນີ້ບ່າວໄລເອົາໃຫ້ອີກ ໃຫ້ຄົນລະສອງບໍ່? ໂດຍ. ບັກຕໍ່ກໍໄດ້ ແຕ່ບັກຕໍ່ມັນບໍ່ຢູ່. ບັກຕໍ່ກໍໄດ້ຄືກັນ. ໂດຍ. ເອີ ເອົາ ສະແດງວ່າເພິ່ນຝາກມາ 1,000 ນະ ເບິ່ງນຳບ່າວໄລນີ້ ແລ້ວມາແບ່ງໃຫ້ຄົນລະ 200,000 ບໍ່? ໂດຍ. ເອີ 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 ກິນດີໆ ໄດ້ບໍ່? ໂອເຄ ຮັກສາໄວ້ຈົບດີເດີ ຫຳເດີ. ເອີ ບໍ່ໄດ້ກິນດິບນະ. ເອີ ກໍຖືວ່າຍັງວ່າ ຍັງຖືວ່າໂອເຄຢູ່ ຫາຍໄປປະມານສາມມື້ ເບິດເງິນ 100,000 ເບິດເງິນປະມານ 100 ກວ່າບາດ ກໍໂອເຄ. ເຮົາ ຄັນວ່າເບິດເລີຍນີ້ ປ້ອອ້າຍຍອມເຈົ້າ. ເຮົາໄປສະ ມື້ນີ້ໄປສາມມື້ ເຮົາເບິດ ວ່າຢ້ານນ້ອງເພິ່ນລອງຕົວນັ້ນແຫຼະ ແລ້ວບໍ່ຍາວເບິ່ງ ບໍ່ ຍັງຢູ່ ບໍ່ດີ ຕິດເກມ ບໍ່ມີຫຍັງດອກ ຍັງບໍ່ໄດ້ຫຍຸ້ງກັບຕົວນັ້ນ. ຕິດເກມຊື່ໆ ຕິດເກມຕິດໝູ່ຕອນນີ້ນະ. ອາດຊິຕິດຜູ້ສາວນຳບໍ່ ກໍຍັງບໍ່ປານໃດດອກ ເບິ່ງນີ້ ຍັງເຮັດຫຍັງບໍ່ເປັນປານໃດດອກ. ຕິດເກມ. ເປີດເຜີຍແລ້ວ ຕິດເກມ ໂມບາຍ. ຮະ? ໂມບາຍ ເກມໂມບາຍ. ເກມ ຮູ້ຈັກບໍ່? ຂ້ອຍ ອ້າຍບໍ່ໄດ້ຈັກໃດ. ຄືເກມຟຣີໄຟນະ ຄ້າຍໆດຽວກັນ. ຫຼິ້ນມ່ວນຊື່ບໍ່ລະ? ໂດຍ. ຄ້າຍໆມາຢູ່ນີ້ແຫຼະ ຫຼິ້ນບໍ່ໄດ້ ເຮົາເອີ້ນເດ້. ມາຢູ່ນີ້ແລ້ວ ຊຸມອ້າຍຖ່າຍຄລິບແລ້ວ ມັນບໍ່ສະດວກຫຼິ້ນ. ບໍ່ ແມ່ນບໍ່ລົດ ບໍ່ ມັນບໍ່ມີໝູ່ຫຼິ້ນ. ອົ້າ ກໍມັນກໍເຊື່ອມກັນໄດ້ຢູ່ ຊິເປັນຫຍັງ? ເຂົາບໍ່ຫຼິ້ນນຳ ເຂົາ ມັນເປີດໄມບໍ່ໄດ້. ຍາມຕາຍແລ້ວດຶງກັນບໍ່ໄດ້ນະ ບອກກັນບໍ່ໄດ້. ອັນນີ້ເວົ້າປະສົບການ ຂ້ອຍກໍຫຼິ້ນຄືກັນ. ບາດຜູ້ນັ່ງຖ້າ ບໍ່ໄດ້ຈັກປານໃດໃນເກມນີ້. ບາດຜູ້ນັ່ງຖ້າຫົວຮ້ອນກໍຕີກັນຫັ້ນແຫຼະ. ບໍ່ ມື້ນັ້ນບັກຕໍ່ຍັງຕີມັນຕົກຮອດຕຽງ. ໂອ້ ບັກຕໍ່ນີ້ຍັງປານນັ້ນຍັງໄປຫຼິ້ນນຳມັນຢູ່ເນາະ. ຫຼິ້ນຄືເກົ່າ. ໂອ້ ມັນ ມັນເຂົ້າເສັ້ນເນາະ ມັນເຂົ້າເສັ້ນກັນເລີຍ. ຫົວຮ້ອນ ມັນຢ້ານເຮົາຈະຕົກຕຽງມື້. ເກມ ເຮົາກະຫຼິ້ນບໍ່ໃຫ້ມັນເກີດ ເຮົາໃຫ້ມັນບໍ່ສຸກ ມັນເກີດມັນກະຮ້າຍເຮົາ. ບັກຕໍ່ບັກແຕນ ຊີ້ແຫຼະພີ່ນ້ອງເອີຍ ບັດມາກໍເວົ້ານຳຊີ້ແຫຼະ ແມ່ງໆຢູ່ ສົບດີຢູ່. ບໍ່ໄດ້ເປັນຫຍັງນະ. ບໍ່ໄດ້ມີຫຍັງນະ ແຕ່ບັດໄປກໍໄປ ໃຫ້ກໍບໍ່ຈັກແນວຊິເວົ້າເລີຍ. ຢາກໄປກໍໄປ ຢາກໄປກໍ ບໍ່ຍາວເວົ້າຢູ່ ຊິບໍ່ເວົ້າ ຊິບໍ່ຫຍັງນະ ຄິດເອົາໃຫຍ່ເລີຍ. ມາແຕ່ກໍເວົ້ານຳ ບໍ່ມາແຕ່ກໍຕາຢ້ານ. ເຮືອນຕົວເອງບໍ່? ຊິໄປໃສເດບໍ່? ໄປ ລຸງໝວດລາວກໍມາ. ລຸງໝວດກໍມາບໍ່ບັດນີ້? ໂດຍ. ພິລຶກ ເຮົາມາ ພໍດີບໍ່ໄລມາຮອດບໍ່ວະ ເຮົາກໍບໍ່ ເຮົາມາເຫັນບໍ່ໄລກັບບໍ່ນິວ ຕອນເຮົາມາທຳອິດ ເຫັນອ້າຍບັນໄຊ ແລ້ວກະບໍ່ນິວ ແລ້ວກະບໍ່ຍາວ. ມາແລ້ວກໍໄດ້ເງິນໂລດເຈົ້ານີ້ເນາະ ພິລຶກ. ມາ ຕອນນັ້ນກໍຍັງມີຄົນເອົາເງິນໃຫ້ຢູ່ຕິ. ມາຮັບໂຊກໂລດ ຍັງເງິນຕະກີ້ພຸ້ນຈັກບໍ່ໄລກະ ເງິນແຕ່ດົນແລ້ວ. ຕັ້ງແຕ່ຂ້ອຍຕັ້ງເສົາເຕະຄານພຸ້ນໃດ໋. ບໍ່ເນາະ ຂ້ອຍເບິ່ງນີ້ ອົດດີແທ້. ອີ່ຫຼີລາວເວົ້ານຳຂ້ອຍຢູ່ຕອນນັ້ນ. ທາງໄກ ໄກ ຄັນວ່າຊິແມ່ນຫຼອກວ່າ ຄັນວ່າຊິແມ່ນ ໄດ້ຍິນເວົ້າວ່າມັນບໍ່ມີໂອກາດ. ບ່າວນິວ ອັນນັ້ນບໍ່ໄລ ລາວເອົາໄວ້ນຳ ໃຫ້ບ່າວນິວໄວ້ໃຫ້ບັກຕໍ່. ໃຫ້ບ່າວນິວໄວ້ໃຫ້ບັກຕໍ່ 200,000. ຕໍ່ອີກເດ້ ຕໍ່ອີກ ຕໍ່ບັກຕໍ່ ຕໍ່ມັນຄືບໍ່ບິນມາເລີຍວະ. ພໍ່ເຖົ້າອັນນັ້ນກໍຢາກມາຢູ່ເບິ່ງ ພໍ່ເຖົ້າເພິ່ນກໍເປັນຫ່ວງບໍ່? ບໍ່ ເພິ່ນເວົ້າວ່າມື້ອື່ນມື້ຮືວ່າເພິ່ນຊິມາ. ເອົາມາຢູ່ຫຼາຍມື້ ພໍ່ເຖົ້າກໍບໍ່ຢາກໃຫ້ມາປານໃດ. ມື້ອື່ນນະ ພໍ່ເຖົ້າມານຳ ເພາະວ່າຄາວຽກຢູ່ເຮືອນ. ບາງເທື່ອມັນກໍມາດອກ ມື້ອື່ນຢ້ານມັນບໍ່ມາດອກ ມັນໄປບຸນມື້ອື່ນ. ມື້ໃດມີບຸນນະ? ມື້ອື່ນນີ້ແຫຼະ ວັນຈັນ ເຂົາວ່າ. ອໍ ບຸນເຈົ້າເວົ້າກັບອ້າຍຫັ້ນລະວ່າ. ໂອ້ຍ ມັນມີສອງ ບ້ານດຽວກັນ ແຕ່ມັນມີສອງເທື່ອ ໃດວະນີ້ ມັນມີ ມັນຈັດສອງເທື່ອ. ເຮົາໄປກັບອ້າຍບີແລ້ວ. ອ້າຍບີລາວບໍ່ໄປນຳດອກ. ລາວເວົ້າແຫຼະ ໄປກັບອ້າຍບີ. ໄປຕອນໃດເລີຍ? ອ້າຍບີເວົ້າລາວຊິມາມື້ອື່ນເຊົ້າ. ໂອ້ຍ ເຮົາໄປນີ້ ເຮົາຂີ່ລົດຈັກໄປນຳເຮືອນອ້າຍບີ ເຮົາກະ ເຮົາຂີ່ໄປ ເຮົາກະລົງນຳເຮືອນຕໍ່. ອ້າວ ອ້າຍບີລາວເວົ້າລາວຊິໄປຕອນເຊົ້າ ເຮົາກໍບໍ່ຢາກຍ່າງໄປຄືກັນເດ້. ໃນເທື່ອກໍໄປນຳບໍ່ແກ້ວເລີຍ. ບໍ່ແກ້ວ ເຮົາກໍໄປນຳບໍ່ແກ້ວເລີຍ. ເອົ້າ ໃຜຊິຢູ່ນຳອ້າຍ ບັດອ້າຍຊິມາເບິ່ງວຽກເບິ່ງງານບາດນີ້? ຈະໄປຫຼິ້ນບຸນເບິດເລີຍບໍ? ໄປຊິບໍ່ມາບໍ? ເຮົາໄປຕອນກາງຄືນກໍໄດ້ນະເຮົາ. ໄປແລ້ວກໍມາໄດ້ເຮີ້ຍວະ. ພຸ້ນ ຖ້າຊິມາໄດ້. ພໍແລ້ວລະວ່າເງິນຫຼິ້ນບຸນນະ. ມັນກາຍແລ້ວ. ໂອເຄຊະ ພໍລະພົບ ເພາະວ່າສັນຍາກັບເພິ່ນໄວ້ເດ້ ເພິ່ນກໍ່ເຮືອນຕອນນັ້ນ ແຕ່ວ່າກໍກໍ່ກໍບໍ່ອັນນີ້ຊ່ຳດອກ ແຕ່ວ່າກໍຊິເອົາໃຫ້ ແຕ່ວ່າໄດ້ແລ້ວກໍໂອເຄ ກໍຊິບິແບ່ງເງິນຜູ້ໃຫຍ່ຊ່ອຍຫັ້ນແຫຼະ ຊິບິແບ່ງໃຫ້ໄປຫຼິ້ນບຸນ. ບັດນີ້ມີເງິນຜູ້ໃຫຍ່ເພິ່ນຝາກມາໃຫ້ແລ້ວກໍໂອເຄແລ້ວ 600,000 ແລ້ວເດ້ ຊິຮອດພັນໜຶ່ງແຫຼະ. ຜູ້ນີ້ມີ 200,000 ພໍແລ້ວບໍ່ຜູ້ນີ້? ເຮົາໄປຊື້ເກີບເຮົາພຸ້ນນະ ເກີບ. ໄປກໍໄປ ແຕ່ວ່າຂາ ຢາກໄປຫຼິ້ນກໍໄປ ກໍບໍ່ວ່າດອກ ໄປແລ້ວກໍຮູ້ຈັກມາ. ໄປຕອນກາງຄືນເຮົາມາ ເຮົາບໍ່ຢ້ານ ເຮົາອະ. ບໍ່ແມ່ນວ່າດອກ ອ້າຍມາຊິໃຫ້ຄຸກຄີຢູ່ນີ້ ຈົນບໍ່ໄດ້ໄປຫຼິ້ນໄປຫົວກໍບໍ່ວ່າ ກໍໄປໂລດແຫຼະ. ບັດໝູ່ມາໄປຈົ່ມຫາ. ໂອ້ຍ ໃຜຈົ່ມ? ອ້າຍເຄີຍໄດ້ຍິນວ່າຮັກໝູ່ຫຼາຍກວ່ານ້ອງບໍ່? ບໍ່. ຮະ? ບໍ່ເດ້. ເອົ້າ ນ້ອງນິວວ່າ ບໍ່ ເຈົ້າຮັກນ້ອງ 30% ວ່າ ຮັກບັກຕໍ່ 70% ວ່າ. ບໍ່ ເວົ້າຕົວເອງນະ. ຮະ? ເວົ້າຕົວເອງນະ. ເວົ້າແບບໃດ? ອ້າວເນາະ ມື້ເຮົາກໍຫຼາບມື້ນັ້ນເລີຍຕິ. ໂອ້ ຫຼາບແບບໃດ? ເຮົາປຸກມື້ເພິ່ນຕື່ນກ່ອນເຮົາ ມື້ຜູ້ຊ່າງບໍ່ຢູ່ນີ້ ເພິ່ນຕື່ນກ່ອນເຮົາ ໄປປຸກເຮົາ ເຮົາປຸກຂຶ້ນເພິ່ນຈະຮ້າຍເຮົາ ເອົາພ້າມາປັ້ນເຮົາ ເຮົາກໍຢ້ານເລີຍ. ເອົ້າ ເອົ້າ ແມ່ນດີບໍ່ບັດນີ້? ຢາກນອນເລີຍ. ຜູ້ນີ້ ບໍ່ ຜູ້ນີ້ກໍພໍຜູ້ນີ້ເອົາໄປມາບາດນີ້. ແລ້ວ ມີບຸ້ຍຂະໜາດນີ້. ເຈົ້າຊິເອົາພ້າໄປພັນອ້າຍບໍ່? ເອົາ ໝູ່ຢາກນອນເລີຍ. ອ້າວ ຈະໄປຮຽນເຮັດແນວນັ້ນໄດ້ຫຳເອີຍ. ເຮົາກໍຢ້ານນະ ເຮົາບໍ່ຢາກຢູ່ນຳແຫຼະເຮີ້ຍ. ເວົ້າອີ່ຫຼີບໍ່ນີ້ຫາ? ເຮົາຢາກນອນ. ຈັບພ້າ ພ້າໂຕໃດພ້ານະ? ໂອ້ ເອົາເວົ້າໄດ້ໃຫ້ ຢ້ານເດ້ ໃຫ້ ເອົ້າ ບໍ່ໃຫ້ຢາກຢູ່ ພໍແລ້ວ ພໍແລ້ວ ຈະແຕ່ງຮອດແລ້ວ ເອົາໄປ ເອົາໄປເອົາມາ ໝູນີ້ແຮ່ງໜັກຈັບຜ້າໂລດ. ວ່າໝູນີ້ໜັກເລີຍ ໝູນີ້ຈັບຜ້າໃສ່ໂລດນີ້. ໝໍນີ້ຍັງມີແຕ່ນີ້ບໍ່? ໂອ້ຍ ຢ່າໄປເຮັດກັນແນວນັ້ນໄດ້ຫຳໄປ ພີ່ນ້ອງກັນ ຮ້າຍກັນກໍຍັງຊ່ຳໜຶ່ງເດ້. ໂອ້ຍ ໄປລົງໄມ້ລົງມືກັນປານນັ້ນ ເຮົາປຸກກໍບໍ່ໄດ້. ໂອ້ຍ ເຮົາບໍ່ປຸກເລີຍບັດນີ້. ເພິ່ນຈັບເຂົ້າຄຸກເຂົ້າຕາລາງໄດ້ ໄປຟັນໄປຕີກັນ. ໂອ້ຍ ແລ້ວ ອັນນີ້ໃຈຮ້າຍຢູ່ ບຸ້ຍໆ ເບິ່ງຄົນນີ້ ເປັນໃຫຍ່ມານີ້ ບໍ່ເວົ້າຫຼາຍນະ ກູໃສ່ໂລດ. ອີເອົາບໍ່? ແມ່ນ ກູຫຶນແລ້ວກູໃສ່ໂລດ ບໍ່ຕ້ອງເວົ້າຫຍັງຫຼາຍນະ. ບໍ່ ເຈົ້າເຮັດພິຖີພິຖັນແທ້ນີ້ຍາວ. ເອົ້າ ເຈົ້າບໍ່ກິນບໍ່? ກິນກໍຄືວ່າເຮັດພິລຶກແທ້. ເອົ້າ ໝໍ ຜິດບໍ່ນີ້? ກໍບໍ່ຜິດຫຼອກ ແຕ່ວ່າມັນຄືວ່າເປັນທາງການໂພດຫັ້ນນະ. ຄັກບໍ່ ຫຼືວ່າແນວໃດ? ມັນຄັກຫັ້ນແຫຼະ ແຕ່ວ່ານຶກວ່າຊິຕົ້ມແບບ ຕົ້ມເລັກ ກິນເລັກນ້ອຍ. ຕອນເຈົ້າບໍ່ຢູ່ໃຈລອຍໝົດໄດ໋ ຕອນເຈົ້າບໍ່ຢູ່ນະ. ອັນນີ້ບໍ່? ເຈົ້າຍ້ອງຄັກໆປານນັ້ນກະ ເອົ້າ ຜູ້ນີ້ບໍ່? ຕອນບໍ່ຢູ່ນີ້ໃຈລອຍໂພດ. ຕີກັນເລີຍກັບໝູ່ນະແຕ່ລະເທື່ອ. ບໍ່ນະ. ໂອ້ ຈະໄປເຮັດແນວນັ້ນໄດ້ຫຳເອີຍ. ເອົ້າ ກໍໜ້າເລີ່ມກໍເລີ່ມແລ້ວ ເຂົາບອກຢ່າ ຢ່າກໍບໍ່ຢ່າ ເຂົາບອກມັນກໍນັ່ງເບິ່ງເລີຍ. ເປັນຄົນ ແມ່ນຢູ່ ຄົນໂຕໂຫດໂຕໃຫຍ່. ແຕ່ວ່າເຫັນອ້າຍຕີມື້ນັ້ນຄືເຫັນໄຫ້ ໄຫ້ເທົ່າໃດເທື່ອ. ເຈົ້າຢູ່ເດ້ ບໍລີ ຕອນເຈົ້າຢູ່ເດ້. ບໍ່ ຕອນເຈົ້າບໍ່ຢູ່ກໍ ໂອ້ຍ ຕ່າງຄົນຕ່າງເອົາອີ່ຫຼີນີ້ແຫຼະ. ຄັນອ້າຍບໍ່ຢູ່ນະໃສ່ກັນເລີຍບໍ່ມື້ນັ້ນ? ໂອ້ ບໍ່ໄດ້ ຊຸມເຈົ້ານີ້. ເຈົ້າເມືອວິດຍັງແຊັດດ່າເຮົາຢູ່. ເອົ້າ ບໍ່ໄດ້ວ່າອີ່ຫຼີນະ ແຊັດດ່າເຮົາ ລົງມາດູ ລົງມາດູຢູ່. ໂອ້ ວ່າອີ່ຫຼີບໍ່? ຮະ? ບໍ່ຟັງບໍ່ສຽງນະ ຟັງບໍ່? ໃສ່ຮ້າຍນ້ອງນະ. ບໍ່ໃສ່ ເຮົາຢູ່ກັບບັກຕ້ອຍເທິງເຮືອນນັ້ນ. ບໍ່ ມຶງລົງມາແມ້ ເຈົ້າວ່ານ້ອງໃຫ້ລົງມານອນນຳ. ບໍ່ ພາສາກໍຢູ່ນີ້ນີ້ ເຮົາຢູ່ເທິງເຮືອນກັບບັກຕ້ອຍ. ຈັກໝູ່ເວົ້າຕອນໃດ? ໃສ່ຮ້າຍນ້ອງ ຊັ້ນນີ້ບໍ່ໄດ້ ບໍ່ໄດ້ ບໍ່ໄດ້ ບໍ່ໄດ້. ຢ່າໄດ້ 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 ຮັກແພງກັນ ບໍ່ເວົ້າ. ກິນໝີ່ນີ້ ກິນໝີ່. ເອົາໄວ້ ເອົາໄວ້ ໃສ່ໝີ່ ເອົາໃສ່ໄມ້ໂທບໍ່ ໃສ່ຮອງກິນ ຕັກກິນ. ຈັບເອົາ. ເອົາ ເອົາ ບໍ່ ໂອ້ຍ ບໍ່ກິນ. ໃສ່ຖ້ວຍແລ້ວເຮົາ. ໃສ່ຖ້ວຍໄປ ຈັບໄປ. ເອົາຖ້ວຍໃຫ້ກູແດ່ຊະ. ໄປເອົາຖ້ວຍໃຫ້ກູແດ່ວ່າຊັ້ນ. ໝໍ້ນ້ອຍໆນີ້ກໍໄປເອົາເລີຍລູກ. ເບິ່ງໄມ້ອ້າຍປຽກເດີ ໄມ້ນຳຄໍເຈົ້າເດີ. ໄປຢູ່ນຳເຮົາເດີ. ຮະ? ແບບບໍ່ໄດ້ປຸງເດ້ ບໍ່ດີ. ເອົາແບບລວກຈິ້ມເລີຍບໍ່? ແບບຈິ້ມຈຸ່ມເລີຍບໍ່? ກິນມື້ຄືນນີ້ກໍເຮັດຊີ້ລະ. ເອົາ ວັນນີ້ບໍ່ຢູ່ມັນກໍບໍ່ແຊບ. ເອົາ ໂທລະມາກິນໄປ. ໄປຊັ້ນ. ຖ້າໂທເລີຍຊະ. ແພງກັນໄດ້ກໍໄດ້. ແບັດເຮົາເບິດແລ້ວ ຍັງ 0 ເປີເຊັນ. ຫຼິ້ນກັນຈົນມືດ. ຢ່າອີງຢ່າເພື່ອກັນເດີເຮີ້ຍ. ອ້າວ ລູກກິນ ກິນຈຳນີ້. ຈະອີງເຮົາບໍ່ກິນນີ້ ເຮົາກໍອີງຄືນແຫຼະ. ເອົາຄືນນີ້ເບິ່ງແດ່ ກັນໄດ້ຍັງບໍ່ເຮັດເລີຍເບິ່ງແດ່. ວ້າ ຮ້ອຍອີ່ຫຼີ. ໄມ້ທູຍັງບໍ່ລະ? ຢູ່ເບິດແບບນີ້. ໂອ້ຍ ແມວນີ້ເນາະ. ເຮົາຊື້ແຕ່ດົນ 10 ພັນ. ໃຜໄປຊື້? ເຮົາ. ເອົານີ້ບໍ່? ແມວມັນເລຍຂ້ອຍ. ລົງໄປແລ້ວລູກຫຼ້າພໍ່. ຊະ ຈັບແມວຂັງດູ. ເຈົ້າບໍ່ຂັງເອົາເກືອມັນກໍໄດ້ຫຳເອີຍ. ມັນບໍ່ກິນເກືອນະ. ມັນບໍ່ກິນ ແມ່ນເວົ້າລະ. ພີ່ນ້ອງຄອມເມັນມາຫາວ່າຍາວຫຼາຍເທື່ອ. ພີ່ລະ ກໍຍາວແທ້ນີ້ລະ ຂອງເຈົ້າລືມ. ຢ່າພ້າວ ຢ່າພ້າວ ຈັກໜ່ອຍກ່ອນ. ຕົ້ມໝີ່ຍັງເດີ. ມາເດີ ມາເດີພີ່ນ້ອງເດີ. ຢ່າພ້າວ ມື້ອື່ນກ່ອນ. ໄປເອົາຖ້ວຍມາລູກໄປ ຖ້ວຍຢູ່ນອກ ໄປ ໄປເອົາໄປ ໄປ ໄປ. ໂອ້ຍ ເຈົ້າຢ່າມາຄື. ເອົາ ຫາໄປເດ້. ບັດຢູ່ຜູ້ດຽວພັດໄດ້. ເຮົາໄປນີ້ ຢູ່ຜູ້ດຽວເພິ່ນວ່າ ເຮົາບໍ່ໄດ້ຢ້ານຫຍັງເຮົາ. ເບິ່ງເອົານີ້ເອົາ. ມາເສດດາວລົງໝີ່ຂຶ້ນເຊີຍ. ມັນບໍ່ຮ້ອນບໍ່ເຮີ້ຍ? ຮ້ອນ. ບໍ່ຢາກກິນນຳ ບໍ່ຢາກ ບໍ່ຢາກ. ໂອ້ຍ ຮ້ອນນະ ເຖົ້າໃສ່ແບບນີ້ ບໍ່ໄດ້. ບໍ່ຢາກກໍບໍ່ກິນ. ໃຫ້ກິນເຂົ້າກິນ ກິນ. ບໍ່ຢາກກໍບໍ່ກິນ ບໍ່ໄດ້ໃຫ້. ຕ້ອງມີໄມ້ທູອັນນີ້ນະ ຄັກກວ່າ. ບໍ່ ກໍຕ້ອງໃສ່ອັນນີ້ຮອງນີ້ ສະຫຼາດນີ້ເນາະ ມັນໃຫຍ່ແລ້ວກະ ດີຕາເຮົາບໍ່ດີ. ແມ່ນບໍ່? ແສບເລີຍເຮົາ. ຄັນບໍ່ຍາວບໍ່ມີຖ້ວຍບັດນີ້ບໍ່? ບໍ່ເປັນຫຍັງ. ບໍ່ຍາວລາວຮ້ອຍ. ຮ້ອຍເດ້ບໍ່ຍາວ. ໂອ້ ຄົນຮ້ອຍເດ້ນະ. ເອົານີ້ ເອົາໃຫ້ເຈົ້າ. ຄົນບໍ່ພໍຮ້ອຍຫັ້ນນະ ຄົນຮ້ອຍບໍ່ເຕັມ. ກຳລັງຈະດີແລ້ວ ປະມານ 80. ເລີ່ມບໍ່ປານໃດລະ. ດຽວມາຫັ້ນຊີ້ເດີ ໃສ່ຈອງເດີ. ເອົາແລ້ວນະ ໂອ້ຍ ກິນຈອງນອນກົ້ນເພິ່ນວ່າ ແມ່ນບໍ່? ກ່ຽວ ບໍ່ກ່ຽວ. ເອົາບ່ວງ ບອກອີ່ແມ່ສຸກເດ້ ໄປຢາກນອນກົ້ນ ເອົາບ່ວງຕັກອອກ. ເອີ້ນແມ່ເຈົ້າມາກິນໝີ່ແໝ. ບໍ່ກິນດອກ. ເອີ້ນລູກອີ່ແມ່ສຸກນະ. ເພິ່ນວ່າເອື້ອຍລາວນະ. ໂອ້ຍ ບໍ່ຢາກ. ໃຫ້ລາວຢາກກິນງຽບໆ ກວ່ານີ້ ແມ່ສຸກ. ກິນເຂົ້າເດີເອື້ອຍເດີ ກິນໝີ່ເດີ. ລາວບໍ່ໄດ້ບອກ ເອົາເດີ ເອົາເອງ. ຜິດຕົວນີ້ເລີຍ. ໂອ້ my god. ເບິ່ງຖົ່ວໝົດເລີຍ. ມາ ພີ່ນ້ອງ ແກງເດີ ພີ່ນ້ອງເດີ. ຢຸດ ມາແກງ ມາແກງລູກພີຈ້າ. ນ້ຳເນາະ. ຄິວກັນຈົບເນາະ. ຢູ່ວ່າເອີຍກວ່າ ກວ່າເພິ່ນຊິບໍ່ປາກອະ. ມັນກຳລັງຊິດີຢູ່ແລ້ວເຊຍ. ບໍ່ລີ ສຽງລາວຊິດີຂຶ້ນໜ້ອຍໜຶ່ງນະ ຊິລາວປ່ຽນໜ້ອຍໜຶ່ງ ລາວລີ ສຽງປາກລາວ ສຽງແຫບ. ປ່ຽນໄປໜ້ອຍໜຶ່ງ ລາວຊິກີ້ປ່ຽນ ປ່ຽນເລີຍ ປ່ຽນ. ຫົວ ຫົວນະ ເດ້ ເດ້ ຕົວກໍຊື້ວານນີ້ບໍ່? ແມ່ນແຫຼະ ເຮົາຊື້ມາວານນີ້ ເຂົາລ້າງແລ້ວ ແຕ່ວ່າຈະຊິເປີດອີກບໍ່? ອ້າຍ ນອນເດ້ ນອນ. ເຮົາເຫັນເພິ່ນ ນອນເລີຍຄັບ ນອນເລີຍພະ ຄຸຍກັບແມ່ແລ້ວຈັກໜ້ອຍກໍເມືອລະ. ເອົາວະ. ອ້າຍມາອົບອຸ່ນເຮືອນເຈົ້າ. ກິນຕົ້ມໝີ່. ແມ່ນ ກິນຕົ້ມໝີ່ ຢ້ານວ່າມາແວະເບິ່ງວ່າ ກາຍເດ້ ຊິວ່ານັ້ນ ໝູກະທະກັບໄຂ່ ເປັນແນວໃດ? ໝູກະທະໄຂ່ເພິ່ນວ່າ ໂອ້ ໄປເດີ ຊິໄດ້ກິນຢູ່ດອກ. ບໍ່ດີ ບໍ່ຊື້ມາເຮີ້ຍ. ຊື້ມາຊິເຫັນເຈົ້າບໍ່? ເອົາໄກ່ ເອີຍ ແມ່ເວົ້າວ່າອ້າຍບໍ່ຊື້ມາ. ໄກ່ເດ້ ເຮັດໝູກະທະໄກ່ ນະ ທັງອີ່ດີໃນໝູເໝືອນໄກ່ ໄກ່ກະທະ. ເປັນຫຍັງ? ແຊບກວ່າເລີຍ. ແຊບເບິດເດ້ ບໍ່ເອົາແປງ. ແປງວ່າບໍ່ທົ່ວ ໄວ້ເລີຍ. ເອົາ ໃຫ້ກັນແທ້ເລີຍ. ວ່າໃສ່ບໍ່ດີປານໃດເດ້. ເອົ້າ ຈັບຜ້າຢູ່ໄດ້ ຄືໃສ່ຜ້ານີ້ເດ້. ມອງແລ້ວບໍ່? ບໍ່ຊ່າງ ໂລ ຕໍ່ບໍ່? ຍັງ ຢູ່ນີ້ແມ່ສຸກ ຢູ່ນີ້ແມ່ສຸກ. ເຈົ້າເອົາແພຢາງປົກຢູ່ບໍ່ປູນ? ຍັງແຫຼະ. ປົກແມ່ ປົກແມ່ ເຫັນບໍ່ແພຢາງຢູ່ໃນຂ້າງ ແມ່ສຸກ. ເຈົ້າປູນ ພໍ່ ເອົ້າ ເອົາແພຢາງລະບລັອກຕິກໄວ້ເດີ ແຂງເຮັດບໍ່ໄດ້ເດ້. ລາວກໍໂທມາຫາເນາະ. ລາວບໍ່ຈັກໄດ້ວ່າເຮົາຢູ່ນີ້ ບໍ່ຈັກໄດ້. ລາວວ່າທຳມະຊາດເນາະ. ລາວວ່າດີເດ້ ລາວວ່າຈົນດີເດ້ພໍ່ຊ່າງ. ໄປຢູ່ນະ ຈະເອ ຈະເອ. ໂອ້ ຫິວກັນເຈົ້າກັນເນາະ. ມັນບໍ່ຫິວແລ້ວນະ. ປາບໍ່ທຽມ ເອົາມາດິ. ເປັນຈັ່ງໃດ? ບໍ່ ເຮົາບໍ່ຢາກ ບໍ່ຍາວຕົວະເຮົາມື້ໜຶ່ງກະ ບໍ່ ເຮົາຍັງແສບລາວຢູ່ເລີຍ. ເປັນຫຍັງຂີ້ຕົວະຢູ່ຫຍັງເນາະ? ຕົວະຫຍັງນະ? ຕົວະແລ້ວ ຕົວະເຮົາກິນບັກຂຽມມື້ນີ້ເດ້. ອ້າວ ນີ້ຕົ້ມນະ ມັນຊິເປັນຫຍັງ? ໂອ້ຍ ແຮງກວ່າເກົ່າ. ບໍ່ໄດ້ເຊື່ອໄດ້ແນວ ເຂົາບອກ ອັນ ພໍດີ ເລີ່ມດີບໍ່? ຈະກິນໃຫ້ເບິ່ງກ່ອນ. ຂ້ອຍຊິກິນຈົນຮອດໂຕມັນໂຕແລ້ວພີ້. ບາລີກິນເບິ່ງກ່ອນ. ຮະ ເປັນຫຍັງກໍບໍ່ດີ. ກ່ຽວເລີຍເດີ ບາລີລາວເປັນຜູ້ໃຫຍ່. ຮະ ເອົ້າ ແມ່ນ ຂ້ອຍຍັງນ້ອຍກວ່ານີ້. ເລີຍ ຢ່ານ້ອຍ ບາລີໃຫຍ່ກວ່າ. ແມ່ນໆໆ. ຕຸ້ຍກວ່າບໍ່? ເລີຍ ເອົາແລ້ວ ເອົາ ມັນຄຽດໄດ້ລູກເອີຍ ແຕ່ວ່າບໍ່ຕຸ້ຍນະ. ໄປ ມັນເຄື່ອງໆແລ້ວ ບາລີຕຸ້ຍ ບາລີຕຸ້ຍ ບະ ວ່າຢ່າງນີ້ເດີ. ເດັກບໍ່ຢາກບອກເນາະ. ໃຜບອກ? ເຂົາບໍ່ໄດ້ເຄີຍສອນ ຈະບອກໃຫ້ເຈົ້າໄປເອີ້ນໄດ໋. ເຈົ້າບໍ່ເວົ້າຕອນນັ້ນ. ມັນເປື່ອຍແລ້ວບໍ່ແຊບຂ້ອຍວ່າ. ບໍ່ແຊບໃດ໋. ແມ່ນ ຕອນມັນອັນແບບວ່າບໍ່ເປື່ອຍປານໃດ ເປື່ອຍແຊບ. ແປງກໍແມ່ນ. ເພິ່ນກໍຫິວ. ຜົມເວົ້າວ່າເຮົາບໍ່ກິນດອກ ເພິ່ນວ່າ ກິນ ນີ້ບໍ່? ເຮົາຊິນອນນະ ເພິ່ນວ່າ ລົງມາກໍແຕກໂຄບຄືເກົ່າ. ຢຸດແລ້ວຝົນນະ ແມ່ນຄວາມຢູ່. ຝົນຍາມນີ້ມັນບໍ່ແຮງປານໃດ ຄືວ່າຫັ້ນແຫຼະ. ກະທຽມເດີພີ່ນ້ອງເອີຍ ກະທຽມ. ໄດ້ກິນຂະໜົມ ໄດ້ກິນຂະໜົມ. ນີ້ຂະໜົມ ວ່າ ຂະໜົມນະ. ມີໄດ້ແຕ່ຂະໜົມກ້ອນໜຶ່ງເຫັນຢູ່. ບໍ່ ມີຫຼາຍເພິ່ນ. ທາງເທິງເຮືອນເຮົາເຫັນກ້ອນໜຶ່ງ ຂະໜົມໂຕແບບບ່າວນິວກິນຕອນນັ້ນເດ້. ຮ້ອນໆໆໆ. ຂໍອະໄພເດີພີ່ນ້ອງເດີ ຖ້າວ່າບໍ່ງາມຫູງາມຕາກໍໄດ້. ງາມ. ກິນແບບທຳມະຊາດເລີຍ. ໄຟສາຍຈະເປີດຍັງ ຍັງແຈ້ງ. ຮ້ອນ. ແຕ່ວ່າເປັນຫວັດພ້ອມດຽວນີ້ຮະ ກິນແກ້ຫວັດ. ມັນອອກຄັກເດ້. ກິນຜັກຂຽມ ບລີ. ຮະ? ກິນຜັກຂຽມມັນຊິດີຫວັດໃດ໋. ຄືບໍ່? ກິນຜັກບົວດີກວ່າ. ຜັກບົວ ຜັກບົວ. ໄປບໍ່? ບ່າວຍາວເວົ້າ. ເຊື່ອມັນຍັງບັກໜູນານະ. ບ່າວຍາວໄດ້ເວົ້າ. ບັກຍາວເວົ້າ ບັກຍາວເວົ້າບໍ່? ບ່າວຍາວເວົ້າ. ຢ່າຫຼົງກັບບັກຍາວ ບໍ່ຮູ້ຈັກກັນເນາະ. ອາຍປາກ. ກິນມາແລ້ວນະ ໃຫ້ບາດທີ່ນອນນະ. ດຽວເວົ້າຈຸປີເດ້ ນັກເລງເກົ່າເດ້ ຫຳເບິ່ງຍາວໆຢູ່. ໂອ້ ສອງສາມຄົນລາວຫ້າວລົງບາດດຽວ. ໃຫ້ສອງ ໃຫ້ພີ່ເດີນສະດວກເຖາະ. ສາມເຈົ້າລາວຂໍສີ່ຄົນຜູ້ດຽວລະ ເຫັນລະ. ປິດຄລິບ ປິດ. ປິດຫຍັງນະໝໍນີ້? ແຊບເນາະ ເນາະ. ບໍ່ແຊບ. ມັນຫຼາຍຄົນເດ້. ກວນອັນນີ້ໝໍນີ້. ບໍ່ກ່ຽວເຂົາ. ໂອ້ຍ ຕົ້ມ. ຢ່າຫຍອກກັນນະ ອັນນີ້. ຈຳມີດແລ້ວວະ? ອໍ ແບບອັນຫຼາຍໆ ແລ້ວຕ້ອງກດຈັບເລີຍ. ຖ້າຂ້ອຍ ທາງລາວວ່າບໍ່ຢູ່ແຫຼະ ຈະຫຍອກກັນຢູ່ບໍ່ ຫຼືວ່າ ແຕ່ວ່າຍາມເຮົາບໍ່ຢູ່ແລ້ວຮັກແພງກັນ. ນັ້ນແຫຼະ. ຍາມເຈົ້າບໍ່ຢູ່ບໍ່? ບໍ່ມີກິນເດ້. ຍາມເຈົ້າບໍ່ຢູ່ ຢູ່ໃຜຢູ່ມັນ. ມາຕອນມາທຳອິດຄືນີ້ກໍພັນພື້ນນຳກັນໄດ້ແຫຼະ. ນັ່ງຮຽງກັນປ່ອງແປ້ງປ່ອງແປ້ງຢູ່. ທຸກດີເດ້. ບໍ່ໄດ້ຮ້າຍກັນເດ້. ຄືວ່າແລ້ວມັນກໍມີເດ້. ພີ່ນ້ອງຕິ? ແມ່ນ ທຳມະຊາດ. ເຂົ້າເສີຍ. ບໍ່ເຂົ້າອະ ເອົາໃຫ້ສາກໝູສາກນະ. ຮ້າຍນີ້ ບໍ່ຮ້າຍນີ້. ຂ້ອຍກັບບ່າວບຸນຕະກີ້ ໂອ້ຍ. ທຳກັນເລີຍບໍ່? ເນາະ ຈຳພອຍຕີໜ້າແຂ່ງລາວເລີຍວະ. ເນາະ. ຈະຜ່າໄດ້ແຕ່ລາວກິນ. ລາວສູ້ເຂົາໄດ້ ລາວບໍ່ຊິວະ. ບໍ່. ແພ້ບໍ່ເຈົ້ານະ? ແພ້ຢູ່. ຢ່າຫຍອກ ຢ່າຫຍອກກັນ. ເຫັນແຈ້ງຢູ່ບໍ່ຄັບ? ກ້ອງແຈ້ງບໍ່? ແຈ້ງ. ເບິ່ງດູ. ກິນນີ້ໃຫ້ເບິ່ງເດ້ຊະ. ບໍ່ແຈ້ງ. ຫວານເດີ. ບໍ່ນີ້ ບໍ່ແຈ້ງແຕ່ບໍ່ຍາວ. ເອົາໜັງມືດກວ່າໝູ່ສຸດ. ບໍ່ຍາວແລ້ວບໍ່ຢາກເຂົ້າ. ກິນບົກກັນເດີ. ແພ້ຢູ່ຂ້ອຍນະ. ແພ້ບ່າວບຸນ ແຕງໜ້ອຍ. ກິນໄດ້ໄໝ ບໍ່ລີ ບັກຂຽມນະ? ກິນ ດຽວມັນສຸກກ່ອນ ດຽວກິນຢູ່. ສ່ວນມາກບ່າວບຸນບໍ່ຄ່ອຍແພ້ຮະ. ໃຫ້ບໍ່ລີກິນຈັກອັນບັກຂຽມ. ຂ້ອຍຊິໃຫ້ບໍ່ຕຽງເດ້ຂ້ອຍ. ຄືແພ້ນີ້ຄືອ້າຍອົດຂ້ອຍນະ. ອ້າຍບໍ່ເຮັດ ແຕ່ວ່າເຮົາເຮັດ ອ້າຍນີ້ເຮັດບໍ່ເທ່ງນະ. ແຕ່ວ່າຄັນບາງທີນີ້ອ້າຍມາງໍ້ຂ້ອຍນະ ບໍ່ຕຽງ ຕອນນັ້ນ ຕອນນ້ອຍ ຂ້ອຍນີ້ບໍ່ວ່ານຳໃຈ ໃຈແຂງເກືອບຢູ່. ຖ້າໃຫ້ເຂົາອ່ອນຈັ່ງຕີບາດດຽວ. ແບບບໍ່ຕຽງລາວຍັງຮ້າຍຢູ່ ແຕ່ລາວດີ ດີໄວ້ ມາອ້ອນນ້ອງອີ່ຫຍັງຊີ້ນະ. ແຕ່ວ່າຂ້ອຍໃຈແຂງນະ ຂ້ອຍບໍ່ວ່ານຳເດ້. ລາວເວົ້າກ່ອນຕິ. ລາວເວົ້ານຳກ່ອນບາງທີ. ບໍ່ຍາວ. ນ້ຳພິກມັນສຸກມັນບໍ່ເຜັດບໍ່? ມັນກະເຜັດຄືເກົ່າຫັ້ນແຫຼະ ເພິ່ນລະກິນເຜັດ. ມັນຄຸຍກັບພະຍາ ກິນແລ້ວບໍ່ເຂົ້າ. ລາວບໍ່ຮູ້ໄດ້ວ່າເຮົາຢູ່ນີ້ ບໍ່ໃຊ່. ຕົກໃຈ ເພື່ອນຕົກໃຈບໍ່? ໄປກັບໝູ່ເຄີຍ ໝູ່ກະຫາໃຫ້ກິນແບບນີ້ບໍ່? ຖາມຕົງ ໂດຍ ບໍ່? ບໍ່ ມີແຕ່ຫຍອກກັນ. ຖ້າຫິວບໍ່? ໂດຍ ຖ້າຫິວແລ້ວຈັ່ງຊວນກັນຫາກິນ. ໂດຍ ຄືໄປດີແທ້ຊະ? ມັນມ່ວນ. ເອີ ຢູ່ນຳຂ້ອຍນະບໍ່ມ່ວນບໍ່? ມ່ວນຢູ່. ແຕ່ມັນບໍ່ແມ່ນໝູ່ເນາະ. ມ່ວນຢູ່ ແຕ່ມັນບໍ່ແມ່ນໝູ່ເລີຍວ່າຫຍັງ. ຫຍອກກໍບໍ່ໄດ້ບາດ ຫຍອກໂລດ ລາວບໍ່ຮ້າຍດອກ ບ່າວຍາວນະ ແຕ່ຫຍອກ. ລາວຊື່ໆເຮົາ ຫຍອກໄດ້. ເອີ ຈະວ່າບອກຂີ່ລົດຖີບ ຂີ່ລົດຖີບມາ ລົດຖີບມາ ບ່າວນິວກຳລັງຕັ້ງກ້ອງມາ ບ່າວນິວບອກ ໂງ່ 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 ຖີບມາ ວູບ ໄປຕາມ ຕຳກ້ອງ ພຸ້ງເລີຍກ້ອງ. ບໍ່ ຕຳກ້ອງເອີ. ຫອມໃບຂີ້ຫູດແລ້ວກຸ້ມຢູ່ເທົ່າເນາະ. ກ້ອງມັນຢູ່ຈົນລົ້ມເລີຍ. ບໍ່ ລຶກຄືຮະ. ຂີ່ລົດຖີບກໍບໍ່ເບິ່ງຫົນທາງ. ໃສ່ຜ້ານະ. ເອີ ຂີ່ມາແຕ່ທາງລົງມາ ລົດເຈົ້ານີ້ບໍ່ລີ ທາງລົງມາແຕ່ວັດນະ ຂີ່ມາເບິ່ງໄວເລີຍ ມັນຂີ່ກົກວ່າອັນນັ້ນເດ້. ໂງ່ກັບບ່າວນິວບອກໃຫ້ໂງ່ ຍັງບໍ່ໂງ່ ໂງ່ໄປໃສ່ກ້ອງ ຕຳເລີຍ. ຫົວຄວັນແກງປະ ບໍ່ຍອມແບບ ມາເດີນະ ດອກພໍມັນ ໃຫ້ທຳໄມຊິເບິ່ງນີ້. ມັນກົບໄມ້ລາວຢູ່ບໍ່? ຕ້ອງກົບໄມ້ເຮັດ ເພາະວ່າເຮັດເຮືອນລາວ ລາວເປັນຫ່ວງໄມ້ລາວ. ໄປເບິ່ງລົດ. ເອົາໄປເບິ່ງລົດໃສ? ລົດລາວຫັ້ນແຫຼະ. ເອົາໄປນະ. ອີແມ່ສຸກເປັນຄົນເວົ້າ. ໂອ້ຍ. ບ່າຍໂມງພຸ້ນເດີ ຫາກະ 7 ໂມງ. ບໍ່ຕໍ່ ຂໍອະນຸຍາດເດີພີ່ນ້ອງ ໂຊກໂມກແຮງ. ໂຊກໂມກ ກິນຈັກມັນຍັງຖິ້ມໄປເລີຍ ໄດ້ເກັບເອົາ. ໄຂ່ຍັງໄວ້ເພິ່ນບໍ່ກິນກະ ແບບມັນບໍ່ເຢັນຈັກເທື່ອເນາະ ເອົາຂ້າງໄຜເລີຍວະ. ຈິ້ມຈຸ່ມ ເບິ່ງແທ້ເລີຍນີ້ນະ ກິນ ບໍ່ຮ້ອນບໍ່ເຢັນເທື່ອ. ກິນໄປນີ້ນະແຊບ. ມື້ນີ້ຍັງບໍ່ກິນຈັກອັນເລີຍເນາະ. ໃສ? ນີ້ ໝໍ້ນ້ອຍໆນີ້. ເອົາ ຕັ້ງເອົາໄປ ກິນແມ. ມັນຍັງສຸກແລ້ວບໍ່? ມັນຍັງນ້ອຍ ເວົ້າຂວັນຢູ່ເຈົ້ານີ້. ມັນບໍ່ສຸກ ກິນໂລດນະ. ມັນຍັງຮຸດນະ. ກິນແມເລີຍ. ບໍ່ ມັນຍັງບໍ່ກິນ ລາວ ມັນກິນນ້ອງງົວນຳຜູ້ສາວ. ບໍ່ຍາວ ເຈົ້າກິນບໍ່ນ້ອງງົວ? ພໍ່ຊ່າງບອກນະ. ເອົາມາພີ່ລົດ ທຳຫຍັງກິນ? ໄປກິນນຳພໍ່ຊ່າງເດ້. ບໍ່ກິນ ເອົາມາກິນ. 9 ໂມງ 24 ນາທີ ພີ່ນ້ອງ. 9 ໂມງ 24 ແລ້ວ. 3 ທຸ່ມ 24 ນາທີ. ມັນເດິກແລ້ວ ຕ້ອງກິນ. ເປັນເວລາເດິກຢູ່ພໍສົມຄວນ ຢູ່ເຮືອນນ້ອງເພິ່ນມື້ນີ້ ແຕ່ວ່າເຮົາເດີນທາງໄກ ກໍເລີຍມາແວະຫາເນາະ. ເອີ ເວົ້າງ່າຍໆ ຄືເຮືອນນ້ອງສາຍຟ້ານີ້ ມັນບໍ່ໄດ້ວຸ່ນວາຍກັບໃຜ. ແມ່ນແຫຼະ ເຮົາກໍເລີຍມາໄດ້. ເຮືອນຂ້ອຍກໍບໍ່ໄດ້ໃກ້ອັນນັ້ນນະ. ແມ່ນ. ບໍ່ໄດ້ລົບກວນຜູ້ໃດອີກນະ. ແມ່ນແຫຼະ. ໝວກບໍ່ຍາວບໍ່ນີ້ນະ? ຍາວເດ້. ເອົາໄມ້ ເອົາໄມ້ມາ ເອົາໄມ້ມາກ່ອນ. ດຽວຖ້າປິດຄລິບໃຫ້ອ້າຍເລີຍກໍໄດ້. ໄປ ພີ່ນ້ອງເອີຍ ເຮົາກະໂອເຄແລ້ວ ມັນຊິມາເມືອ ຂໍໂຕເມືອກ່ອນ ບາດນີ້ມັນຊິເດິກຊິດື່ນແລ້ວ ຈັ່ງວ່າກັນເນາະ. ສຳລັບຄລິບນີ້ກໍມາຢ້ຽມຢາມຖາມຂ່າວທາງທ້າວບຸນທະວີ ທ້າວສາຍຟ້າ ເພິ່ນກໍຢູ່ນຳຈົບດີຢູ່ ແຕ່ວ່າຂາດແຕ່ພໍ່ຊ່າງມື້ນີ້ກໍໄດ້ ກະບໍ່ຮູ້ວ່າມື້ໃດລາວຊິມາ ມື້ອື່ນຊິມາບໍ່ ຫຼືວ່າຈັ່ງໃດ ກະເບິ່ງຕົວຈິງນຳກັນ. ຢູ່ດີມີແຮງ ໂຊກໝານ ລ່ຳລວຍພີ່ນ້ອງເນາະ ຕິດຕາມ ແລ້ວຈັ່ງວ່າກັນ. ບາຍບາຍ. ປິດເລີຍບໍ່?